ສະບາຍດີທຸກຄົນ, ນີ້ຄືດອງທີ່ໄວ້ແຮງແຕ່ມື້ຂຶ້ນເຮືອນໃໝ່ ປີທີສອງຂອງເຮົາເອງຢູ່ບ້ານໃໝ່ເນາະ. ນີ້ພາບບັນຍາກາດ, ດຽວຈະຖ່າຍພາບບັນຍາກາດໂດຍລວມໃຫ້ເບິ່ງເນາະ. ຄືນເລັກໆເນາະ, ນີ້ຕົວຕຶງຂອງບ້ານຫ້ວຍຫ້ອມ. ນີ້ຫຼານຊາຍຊື້ແຕງໂມ. ນີ້ຄືບັນຍາກາດໂດຍລວມ, ນີ້ກຳລັງກະຕຽມສັງຄະທານຄູບາຫ້າອົງ ມາຈາກວັດຖ້ຳພະລືສີ. ນີ້ໂດຍລວມຂອງບ້ານເຮົາເນາະ, ນີ້ຮ້ານພະ ຄືເຮົາຊື້ພະໃຫຍ່ມາໃສ່ຢູ່ບ້ານແດ່ເນາະ, ແລ້ວກະເປັນມື້ສັນວັນດີຂອງຄອບຄົວ. ບັນຍາກາດໂດຍລວມມັນຄືແບບ ພະອົງນີ້ຄືແບບເຮົາສັ່ງມາແຕ່ໄທເນາະ, ເປັນພະທີ່ແບບງາມ ງາມອີ່ຫຼີ. ນີ້ຄືມີແມ່ ມີພໍ່ ມີນ້ອງໃພ້ ມີຜູ້ເຖົ້າແຖວບ້ານເນາະ, ເພິ່ນຈະມາອົບອຸ່ນນຳເຮົາ. ແມ່ຕູ້ເສື້ອມ່ວງກຳລັງເຮັດກາລະພຶກເນາະ. ອັນນີ້ສາວນ້ອຍເປັນພີ່ນ້ອງຂອງທາງຕູ້ໂມະ. ນີ້ຕັດພາບມາ ນີ້ເຮົາບາສີສູ່ຂວັນແລ້ວເນາະ. ບາສີສູ່ຂວັນຄືມັດຂໍ້ຕໍ່ແຂນໃຫ້ກັບເຈົ້າຂອງເຮືອນເນາະ. ມີແຕ່ມີຜູ້ເຖົ້າແຖວບ້ານແຫຼະ ຜູ້ທີ່ຮັກແພງ. ນີ້ຄູບາກຳລັງສັນ ເພິ່ນເຮັດສຸກີ້ເພິ່ນກິນເນາະ. ສຸກີ້ເປັນແບບງ່າຍໆ ເພິ່ນກະສັນແບບງ່າຍໆເນາະ ເພາະວ່າເປັນພະຫ້າອົງ. ນີ້ໂດຍລວມນີ້ຄືການມັດແຂນເນາະ. ໂດຍ ບາຍບາຍ.